ໂອ້ ໂອ້ ມັນຮ້ອນແລ້ວນີ້ເນາະ. ໂດຍ. ຄັກຢູ່ເດ້ ຈົກນີ້ກໍເນາະ. ຄັກໆ ຄືວ່າ ໂອ້ຍ ໂອ້ ຂອບໃຈ ມັນໄວ ແບບນີ້ເດ້ເນາະ. ໄດ້ເດີ ທຸກຢ່າງນີ້ທາງບ້ານ. ເອົາ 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 ກະໂຕເຈົ້າມື້ແລງ. ໂດຍ. ເອົາ ເອົາ ເຕັມທີ່ລອກໄດ້ສ່ວນໃໝ່ແລ້ວ ຫ້າວນີ້ຍັງໜັກແລ້ວບາດນີ້ເນາະ. ໂດຍ. ເຮັດ ທຸ່ມ ເອົາ. ໂອ້ ອາຈໍນີ້ເດ້ເນາະ. ຜູ້ເນາະ ທາງສາວເພັດເນາະ ເຮັດຫຍັງເດ້ ລາວໜຶ້ງເຂົ້າໜຶ້ງນ້ຳບໍ່ນີ້? ພັນຟືນພັນຫຼົວຢູ່ນີ້ເນາະ. ເອົາ ອັນນີ້ກໍຖືວ່າເປັນອີກຄອບຄົວໜຶ່ງເນາະ ທີ່ກຳລັງເລື່ອງນ້ຳເລື່ອງໃນເນາະ. ຕອນນີ້ກໍພີ່ນ້ອງເຮົາກໍແກ່ນ້ຳແກ່ໃນໃສ່ກະຕຸກນ້ຳ ເຂັນມາແຕ່ເຮືອນໝ່ອງແມ່ລາວ ໝ່ອງທີ່ວ່າພັກອາໄສຢູ່ນຳເຂົາເຈົ້າພຸ້ນແຫຼະພີ່ນ້ອງເນາະ. ສຳລັບທາງສາວເພັດເນາະ. ເອົາເນາະ ມາຕໍ່ກັນພີ່ນ້ອງເນາະ ເຄສຂອງທາງນ້ອງມາຍ ແລະກະນ້ອງທາຍ ທີ່ພີ່ນ້ອງໃຫ້ຄວາມສົນໃຈ ແລະກະລໍຕິດຕາມ ແລະກະຮັບຊົມ ແລະກະລຸ້ນນຳກັນວ່າທາງນ້ອງເພິ່ນນີ້ຊິມີຂ່າວດີມາມື້ໃດເນາະພີ່ນ້ອງເນາະ. ພໍດີກະນີ້ແຫຼະເນາະ ບໍ່ແມ່ນທອງຄຳເລີຍພີ່ນ້ອງເອີຍ ທອງຢູ່ເນາະ ແຕ່ວ່າມັນເປັນສ່ວນ ຫຼືວ່າພົ້ວ ເພາະວ່າໜຶ່ງມານີ້ ດິນທີ່ວ່າເຂົາເຈົ້າປັບໜ້າດິນໄປແລ້ວນີ້ ມັນຍັງບໍ່ໂອເຄປານໃດນະພີ່ນ້ອງເນາະ ເພາະວ່າປັບໜ້າດິນເຂົາເຈົ້າເຮັດພໍແລ້ວພໍທົ່ວ ໄດ້ເງິນແລ້ວກໍເມືອເນາະ. ຄັນຊິເວົ້າກໍເລີຍມີການປັບໜ້າດິນໃໝ່ບາດນີ້ເນາະ ຂຸດດັບລຽງໃຫ້ມັນກ້ຽງ ໃຫ້ມັນງາມສະໝ່ຳສະເໝີເນາະພີ່ນ້ອງເນາະ. ກໍເລີຍທາງຄອບຄົວເຂົາເຈົ້ານີ້ມີແຕ່ໝາກຈົກ ບໍ່ຊຽງກໍໄດ້ຊື້ພົ້ວນີ້ມາໃຫ້ມື້ນີ້ເນາະ. ຖືວ່າເປັນອີກກຳລັງໃຈໜຶ່ງ ຖືວ່າເປັນອີກແຮງໜຶ່ງທີ່ໄດ້ຂັບເຄື່ອນໃຫ້ວຽກງານໃຫ້ມັນລຸລ່ວງໄປໂດຍດີເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄືເກົ່າຄືເດີມພີ່ນ້ອງເນາະ. ຊ່ວງນີ້ກະໜ້າຕາ ຫຼືວ່າສຸຂະພາບຮ່າງກາຍກະຢາກຫ່ຽວໂຊມແດ່ຈັກໜ້ອຍເນາະ ກະຢ່າຕິຢ່າວ່າກັນເດີພີ່ນ້ອງເນາະ. ເພາະວ່າຊ່ວງນີ້ນີ້ຄະລຳແນວຢູ່ແນວກິນ ກິນຫຍັງກະລະວັງຍາກ ກ່ຽວກັບຂໍ້ປະດົງຫົວເຂົ່ານີ້ແຫຼະພີ່ນ້ອງເນາະ. ຫຼືວ່າສອງມື້ທີ່ຜ່ານມານີ້ ໄປຫາທາງແພດໝໍ ເພິ່ນກໍຈັດຢາ ແລ້ວກໍສີດຢາໃຫ້ ຄືວ່າໄຄຢູ່ພີ່ນ້ອງເນາະ. ແລ້ວບັດນີ້ຕົກມາມື້ຄືນນີ້ ຕອນນີ້ພີ່ນ້ອງເອີຍ ຮູ້ສຶກວ່າມັນເຄືອງ ມັນເລີ່ມເຈັບມາອີກແລ້ວເນາະ ເລີ່ມເຈັບມາອີກແລ້ວ ເຈັບປວດອີກແລ້ວພີ່ນ້ອງເອີຍເນາະ. ຈັກທາງໃດທາງຢາ ທາງລູກເມຍຢູ່ບ້ານນີ້ກໍເຈັບ ແລ້ວກໍທາງອັນນີ້ແດ່ບາດນີ້ເນາະ ຈັກຊິດຶງທາງໃດທາງຢາ. ມີແຕ່ວ່າບໍ່ຊຽງຊິອອກໄປຊື້ຢາທາງ FC ທາງຝັ່ງໄທເພິ່ນຝາກສົ່ງຮູບມາໃຫ້ເບິ່ງເນາະ ຊິໄປຊື້ຢາໂຕນັ້ນມາກິນເບິ່ງພີ່ນ້ອງເອີຍ ເພື່ອອາດຈະດີຂຶ້ນເນາະ. ຕອນນີ້ມັນເລີ່ມເຄືອງນະພີ່ນ້ອງເອີຍ. ກັບໜຶ່ງມານີ້ບໍ່ຊຽງກິນໄຂ່ໄກ່ມື້ວານນີ້ ກິນເຝີ ແລະທາງເອື້ອຍເພິ່ນໃສ່ໄຂ່ໄກ່ໜ່ວຍໜຶ່ງຟອງນີ້ແຫຼະ ແລ້ວຮູ້ສຶກວ່າເຮົາກິນໂຕນັ້ນແຫຼະມັນຜິດພີ່ນ້ອງ ກ່ຽວກັບສັດປີກນີ້ໜ້າຈະຜິດນັ້ນແຫຼະເນາະ ຕາມທີ່ບໍ່ຊຽງເບິ່ງນີ້ ກໍໄດ້ເຄືອງມາເດ ໂຕນີ້ກໍ ນີ້ພີ່ນ້ອງ ມັນຈະຕຶງໆ ແບບປວດໆ. ໂອ້ ຖ້າເປັນໜັກມານີ້ຍາກເລີຍພີ່ນ້ອງເນາະ. ບວກກັບເຮົາບັດຂັບເຄື່ອນ ຂັບລົດຂັບລາງໄປຊຸມື້ຊຸມື້ ໄປຕະຫຼອດຫັ້ນແຫຼະເນາະ ຄືພີ່ນ້ອງຮັບຮູ້ນຳກັນຫັ້ນແຫຼະພີ່ນ້ອງ. ກິນເຂົ້າ 20 ນາທີ 10 ນາທີ ກໍແມ່ນໄປໂລດ ເພາະວ່າເຮົາບໍ່ໄດ້ຢຸດ ເປັນຄົນເຄື່ອນທີ່ແລ້ວເນາະ ທາງບໍ່ຊຽງ ຫຼືວ່າທາງທີມງານເຮົາເນາະ. ໄປ ຫັ້ນແຫຼະເນາະ ກະໄປເບິ່ງຕົວຈິງນຳກັນບາດນີ້ເນາະ. ເອົາພົ້ວອັນນີ້ໄປໃຫ້ລາວກ່ອນ ກຳລັງພາກັນລຸຍຢູ່ພີ່ນ້ອງເອີຍເນາະ. ໄປເນາະ ລົດນີ້ກະຈອດໄວ້ຮົ່ມນີ້ກ່ອນເນາະ ຮົ່ມກົກໝາກລຳເຢີພີ່ນ້ອງເອີຍ ຫຼືວ່າໝາກລຳໄຍ. ເບັດສະພາບອາກາດນີ້ ແດດຮ້ອນເອົ້າ ເນາະ ແດດຮ້ອນເອົ້າ. ເອົາ ຍ່າງມາພີ້ກ່ອນເນາະ ທາງເຮືອນນ້ອງມາຍກ່ອນ ເອີຍ ບໍ່ແມ່ນ ເຮືອນນ້ອງນ້ຳກ່ອນ. ຮ້ອນແທ້ນີ້ເນາະ. ຜູ້ເນາະ ໄປ ມາພີ້ກ່ອນເນາະ ເບິ່ງວຽກງານພີ້ກ່ອນ. ອໍ ເນາະ ເພິ່ນດື້ໄມ້ດື້ຕອກມາແຕ່ໃສນີ້ ເຕັມຢູ່ນີ້ເນາະ. ຫ້າງກະຕູບບໍ່? ບໍ່ແມ່ນອັນນີ້ເນາະ. ເອົາ ທາງນ້ອງມາຍ ສະບາຍດີ. ໂອ້ຍ ມາແຕ່ເຫິງແລ້ວລູກ? ໂດຍ. ເອົາເນາະ. ເນາະ ບັດຍາມເຮັດວຽກນະ ຄືວ່າແດດເນາະອ້າຍເນາະ. ໂດຍ. ເອົາ ໃສ່ບາດນີ້ເນາະ. ພາກັນມາແຕ່ເຫິງນະບໍ່ນີ້? ມາແຕ່ຫ້າງກະສອງສາມລໍ້ແລ້ວ. ໂດຍ ເອົາ ສະບາຍດີອ້າຍເດີ. ໂດຍ ທາງເອື້ອຍນຳເນາະ. ໂດຍ ເອົາ ຄືບໍ່ຫາໝວກໃສ່ແດ່ອ້າຍ ບໍ່ມີໝວກ? ໝວກລືມເລີຍ ບໍ່ເຄີຍໃຊ້ ກະປະແລ້ວກະລືມເລີຍ. ບໍ່ເຄີຍໃຊ້. ໂອ້ຍ ຢ່າມາແດດເຮົາດອກເນາະ. ໂດຍ. ໂດຍ ເອົາ ມື້ນີ້ນີ້ ເອົາ ບໍ່ຊຽງຊື້ໂຕນີ້ມາໃຫ້ ໂດຍ ແລ້ວກໍມອບໃຫ້ທາງຊຸມເຈົ້າດູແລໄດ້ເດີ. ໂດຍ ເອົາ ໂດຍ ເອົາ ພວກ ໂດຍ ຫາໄມ້ມາໃສ່ເຮົາບາດນີ້ ຕັດໄມ້ເທົ່າໃດມາໃສ່ທົດລອງເບິ່ງເລີຍເນາະ. ໂດຍ. 50,000 ກີບ ຢ່າງແຂງປົກເລີຍໂຕນີ້ນີ້ ຢ່າງດີເລີຍ. ເອົາ ນີ້ເດີ ບໍ່ຊຽງຊື້ໂຕນີ້ມາໃຫ້ເດີນ້ອງເດີ. ໂດຍ. ໂດຍ ເອົາ ອັນນີ້ອັນ ຢູ່ພາສາເທິງນີ້ເພິ່ນຮ້ອງອີ່ຫຍັງເກາະນີ້? ສ່ວນ. ສ່ວນບໍ່? ໂດຍ. ເອົາ ບໍ່ໄດ້ອັນ ຮ້ອງສ່ວນຄືກັນຊະນີ້ເນາະ. ໂດຍ. ເບິ່ງເດີນີ້ໄມ້ກ່ອນ ຮ້ອງສ່ວນຄືກັນເນາະ. ໂດຍ. ສ່ວນຂີ້ດິນ ສ່ວນຫຍັງຕ່າງໆຫັ້ນແຫຼະເນາະ. ໂດຍ. ເອົາ ອັນໃສ່ແລ້ວກະເກັບໄວ້ເດີນ້ອງເດີ. ໂດຍ. ເອົາເກັບໄວ້ໃນຄອບຄົວຊຸມເຈົ້ານະ ເອົາໄວ້ໃຊ້ເດີ ດູແລເນາະ. ອັນນີ້ບໍ່ຊຽງຊື້ໃຫ້ແລ້ວ. ເອົາ ດຽວໃຫ້ພໍ່ເຈົ້າຫາຕັດໄມ້ນະມາໃສ່ທົດລອງສ່ວນເບິ່ງ ລອງເບິ່ງ. ໂຕນີ້ມັນບໍ່ຢາກເຂົ້າປານໃດເລີຍເນາະ ໃຊ້ແຮງຂາເອົາເດ້ນີ້ເນາະ. ເອົາ ເຮົາກໍຂຸດໄປຕາມແດນດິນເຮົາຫັ້ນແຫຼະເນາະ. ໂດຍ. ຂຸດໄປຕາມແດນດິນ ປັບໜ້າຕາມແດນດິນໄປ. ອອກກຳລັງກາຍເນາະ. ເບິ່ງຫາບໍ່ຊຽງລອງຂຸດເບິ່ງຢູ່. ມາຈັບກ້ອງໃຫ້ບໍ່ຊຽງໜ່ອຍລູກ. ມັນບໍ່ຮ້ອນບໍ່ ຈົກເຈົ້າ? ຮ້ອນຢູ່ບໍ່? ຮ້ອນຢູ່. ຮະ? ຮ້ອນ ມັນແດດ. ຮະ? ມັນແດດ. ອັນ ບໍ່ໄດ້ມີໝວກໃສ່ບໍ່ເຈົ້າ? ມີຢູ່ເຮືອນ ແຕ່ວ່າບໍ່ໄດ້ເອົາມາບໍ່? ໂດຍ. ໂອ້ ໂອ້ ມັນຮ້ອນແລ້ວນີ້ເນາະ. ໂດຍ. ຄັກຢູ່ເດ້ ຈົກນີ້ກໍເນາະ. ເອົາ ປັບໄປນະ ຕາມໜ້າແດນດິນເຮົານີ້ແຫຼະເນາະ. ໂດຍ. ເຮົາປັບໄປແລ້ວມັນກໍສີງາມຫັ້ນແຫຼະ ມັນກໍດູດີ ຄືແຖວນີ້ໄດ໋ນີ້ ນ້ຳມາມັນໄຫຼໄປພຸ້ນກໍຢ່າມັນ. ອັນນ້ອງທາຍໄດ້ເບິ່ງນ້ອງບໍ່? ນ້ອງທາຍຢູ່ເຮືອນມັນ. ເບິ່ງນ້ອງຢູ່ເຮືອນບໍ່? ເຂົາຍັງບໍ່ມາ. ຮະ? ເຂົາຍັງບໍ່ມາ. ໃຜຍັງບໍ່ມາ? ນ້ອງທາຍ. ບໍ່ ອັນເບິ່ງນ້ອງຢູ່ເຮືອນເພິ່ນບໍ່? ໂດຍ. ຍັງກິນເຂົ້າ. ເອົາ ບໍ່ເປັນຫຍັງເນາະ ເຮັດໄປເລື້ອຍໆ. ໂດຍ. ມີແຕ່ປວກອັນນີ້ເນາະ. ໂດຍ. ມີໄກ່ນ້ອຍນີ້ກິນປວກນີ້ຄັກເດ້ນີ້ພີ່ນ້ອງ ແຕ່ວ່າລ່າມມັນຢາກສັ້ນອັນນີ້ເນາະ. ເອົາ ດຽວລອງສ່ວນ ແລ້ວກໍລອງສະໄປພຸ້ນເນາະ. ໂດຍ. ຕາມແລນນີ້ແຫຼະພີ່ນ້ອງ ສັບໄປນີ້ ຊ່ວງແລງເຮົາຈັ່ງປັບໂຕນີ້ໄປພີ້ເນາະ. ເອົາ ມັນຍັງລໍ້ຫຼຸດອີກແຫຼະ. ໂອ້ຍ ຫຼຸດບໍ່ເອື້ອຍ? ລໍ້ຫຼຸດບໍ່? ໂດຍ. ອັນນີ້ກໍຢືມລໍ້ເຂົາເຈົ້າໄດ້ນີ້ກໍເນາະ. ໂດຍ ຢືມໝົດ. ຮະ? ໝົດມັນຫຼຸດແລ້ວ. ຫຼຸດເນາະ. ໂອ້ ມັນຫຼຸດຕົວເທິງພຸ້ນພີ່ນ້ອງ. ເອົາ ຄ່ອຍຫັ້ນແຫຼະເນາະ ຄ່ອຍເຮັດເອົາ. ດຽວນ້ອງໄມ້ ອັນ ເອົາສ່ວນນີ້ໄປໃຫ້ພໍ່ເຈົ້າກໍໄດ້ ໄປ. ຄ່ອຍໆເນາະ. ກິນຕະໄຄ. ເອົາ ລ່າມສ່ວນໃໝ່ເນາະ. ໂດຍ. ເປັນຈັ່ງໃດ ຫຼັກເຮົາແໜ້ນຢູ່ບໍ່? ແໜ້ນຢູ່. ໂອ້ ແໜ້ນໆເນາະ ຄັກຢູ່. ລອງສ່ວນໃໝ່ເລີຍ. ສີເຫຼືອງອຳລາມເລີຍນີ້ເນາະ. ໂດຍ. ຮ້ອນແທ້ນີ້ເນາະ. ໂດຍ. ວ້າວ ເບິ່ງກ່ອນຊະ ອັນ ເອີ້ນຜູ້ນັ້ນມາກໍໄດ້ລູກຫຼະ ໃຫ້ລາວໄປຊື້ເປັບຊີມາກິນໄປ. ອານົນ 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 ໄນລຽວປະເຈົ້າງານກີ ລາວຊົງຊິຊື້ໄດ້ຢູ່ດອກເນາະ. ນ້ອງນ້ຳເດ້ເນາະ. ໂດຍ. ໂອເຄ ເອົາລູກ ອັນນ່າ ໄປຊື້ເດີ ໄປຊື້ນ້ຳເປັບຊີກໍໄດ້ ມາກິນຊຸມເຈົ້າຫັ້ນເດີ. ຕຸກເທົ່າໃດເກາະ ນ້ຳເປັບຊີນະ? ຕຸກ 22 23 ນີ້ແຫຼະ. ເອົາ 70 ໜ້າຈະພໍຢູ່ດອກ ສອງຕຸກເດີ. ໂດຍ. ແລ້ວກໍເອົາຈອກມານຳເດີ ເອົາຈອກແກ້ວມານຳເດີ. ໄປລູກໄປ. ເອົາໄອ້ຈອກເລີຍ. ເອົາຈອກຫັ້ນແຫຼະ ນ້ຳກ້ອນມານຳ ຄັນມັນເຫຼືອກໍເດີ. ໂດຍ. ບໍ່ເປັນຫຍັງ ເອົາແຕ່ນ້ຳມັນກໍໄດ້. ໂດຍ. ພໍນ້ອງໄມ້ ເອົາອັນນີ້ຂຶ້ນນີ້ ແກ້ວໂຍນເຂົ້າໄປໃນ. ໂດຍ ໂດຍ. ໂອ້ ຄັກໆໆ ຄືບໍ່? ໂອ້ຍ ໂອ້ ຂອບໃຈ ມັນໄວ ແບບນີ້ເດ້ເນາະ. ໄວເດີ ທຸກຢ່າງດີທາງບ້ານ. ເອົາ ເອົາ ຄືແລ້ວ ຄືແລ້ວຊະເນາະ. ມາຄືດັງ ສ່ວນຄືວ່າເຕັມຄຳເລີຍເນາະ. ໂດຍ. ຊ່ຳຊິຍູ້ນ້ອງໄມ້ ບັດປວດເບິດກະໂຕເຈົ້າມື້ແລງ. ໂດຍ. ເອົາ ເອົາ ເຕັມທີ່ລອກໄດ້ສ່ວນໃໝ່ແລ້ວ ຫ້າວນີ້ຍັງໜັກແລ້ວບາດນີ້ເນາະ. ໂດຍ. ເຮັດ ທຸ່ມ ເອົາ ລົດດຳນີ້ແຫຼະ ຂອງແທ້ລົດນີ້. ນີ້ລົດດຳແລ້ວ. ເອົາ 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 ລອງສ່ວນໃໝ່ເນາະ. ໂດຍ. ເບິ່ງເດີລູກເດີ ຂຸດນັ້ນເດີ ທາງນ້ອງນ້ອຍເພິ່ນນີ້ເນາະ. ໂອ້ ພີ່ນ້ອງເອີຍ ໄປຊ່ອຍ. ແລະເປຍ ຄັກບໍ່ອ້າຍ? ຄັກໆໆ ນີ້ມັນຢູ່. ອໍ ມັນບໍ່ຕິດເດ້ເນາະ. ໂດຍ ໂດຍ. ມັນໄວ ແລ້ວມັນໃຫຍ່ອີກເນາະ. ໂດຍ. ຄືແບບນີ້ເນາະ. ນີ້ຄັກ ມັນກະ ເຮົາສ່ວນເຮົາກໍ ມັນກໍເຕັມງ່າຍນີ້ເນາະ. ໂດຍ ອັນນັ້ນກໍຢືມຂອງຜູ້ເຈົ້າຜູ້ນີ້ແຫຼະ. ເອົາ ບາດນີ້ກໍເຮົາສ່ວນແລ້ວ ເຮົາເກັບດູແລເອງເລີຍບາດນີ້ ຂອງເຮົາເອງ. ເຮົາຢາກໃຊ້ແບບໃດກໍເອົາເນາະ. ເປັນຈັ່ງໃດລົດລ້ຳເຮົາບາດນີ້ ສູ້ໄຫວຢູ່ບໍ່ນີ້ບາດນີ້? ໄຫວຢູ່ ໄຫວຢູ່ເນາະ. ໂດຍ ມາ ເອົາ ເອົາ ເຮັດ ລ້ຳ ລ້ຳ ປຸ້ມ ໂອ້ ໃສ່ເວລາ. ເອົາ ມື້ວານນີ້ນ້ຳມັນທະລັກລົງໄປນີ້ເນາະ. ໂດຍ. ນ້ຳທະລັກລົງໄປນີ້ ດິນໄດ້ເຈີນໄປພຸ້ນເນາະ. ຢູ່ນີ້ມັນງາມແລ້ວ. ຫາກໄດ້ແລ້ວນີ້ກໍເນາະ. ໂດຍ. ເຮົາກໍຂຸດປັບໄປພຸ້ນເລື້ອຍໆເນາະ. ປັບໝົດນີ້ກໍງາມໝົດ. ໂອ້ ນີ້ຮົ່ມພໍດີນີ້ເນາະ. ໂດຍ. ຄັນວ່າມີຕຽງນີ້ ມານັ່ງນີ້ພີ່ນ້ອງເອີຍເນາະ. ຕຽງນ້ອຍອັນໜຶ່ງນີ້ ໂອ້ຍ ບໍ່ມີຕຽງຊ້ຳເນາະ. ເຮັດຕູບຢູ່ນີ້ກໍງາມ. ເຮັດແບບນີ້. ຄັນວ່າມີໄມ້ເຮັດຕຽງນັ່ງຢູ່ນີ້ນະ ພໍໄດ້ເຮົາມາເຮັດວຽກຢູ່ນີ້ ເຮົາກໍມານັ່ງກິນເຂົ້າຢູ່ນີ້ເນາະ. ໂດຍ. ຫຼືວ່າກິນນ້ຳກິນໃນຢູ່ນີ້ ຮົ່ມມັນພໍດີເດ້ນີ້ ເໝາະນີ້ພີ່ນ້ອງເອີຍ. ຖືວ່າແດດມັນຊິເບິດອີກປະມານ 3 4 ໂມງແລງເນາະ. ໂດຍ. ໄປເນາະ. ນັ້ນນ້ອງຊາຍມາແລ້ວ. ໃສ? ໂອ້ ມາແລ້ວບໍ່? ເອົາລະ ມາ ມາ ມາເນາະ ເບິ່ງເດ້ຫາ ໂອ້ຍ ໃກ້ໝູ່ເດ້. ອັນນີ້ຄືວ່າບົດແລ້ວ ມັນນີ້ມັນແຫຼດເນາະ. ໂດຍ ມັນຢູ່ໃນເຮືອນກະມັນໂຮມ ມາກະ ມາ ໃຜໃສ່ຜູ້ນີ້ນະ? ຫຼານບໍ່? ໂອ້ຍ ຫຼານກະຫຼານແຫຼະ. ເຮັດວຽກເກັ່ງແທ້ເນາະ ມື້ນີ້ກະເນາະ. ພີ່ລູກນີ້ຂຸດແຖວນີ້ກໍໄດ້ລູກ ພໍແລ້ວມັ້ງບາດນີ້ ພີ່ຂຸດແຖວໆມາພີ້. ເອົາ ລະວັງເດີຫາເດີ. ອໍ ໂທ້ ຄັກແນ່ເລາະນີ້. ເຂົາກໍເຮັດຊ່ອຍ ເນາະ. ໂດຍ. ແຕ່ວ່າວຽກງານນີ້ມາຍາມໃດນີ້ເຕັມຢູ່ເດ້ພີ່ນ້ອງເອີຍ ຄົນຢູ່ນີ້. ຮະ ບໍ່ມີແຊ່ເຢັນ. ຮະ? ເຂົາບໍ່ໄດ້ແຊ່ເຢັນ. ອ້າວ ເຮັດແນວໃດຊະບາດນີ້ ບໍ່ໄດ້ກິນນ້ຳເຢັນຊ້ຳບາດນີ້. ສອງຮ້ານໄດ້ບໍ່ລູກ? ໂດຍ. ຄືບໍ່ໃຫ້ ເຈົ້າຄືບໍ່ແຊ່ເຢັນຊີ້ດອກ? ເຈົ້າຄືບໍ່ເວົ້າໂລດ? ເຈົ້າຊື້ມາເຈົ້າຕ້ອງແຊ່ເຢັນໂລດແມ້ຊີ້ດອກ. ກະຕຸກນ້ອຍ. ອັນນ່າ ນ້ອງຊາຍຂີ່ລົດມາຢູ່ບໍ່ລູກ? ບໍ່. ຍ່າງມາບໍ່? ເອົາ ເຮັດແນວໃດຊະບາດນີ້? ເອົາຢ່າງອື່ນກໍໄດ້ລູກໄປ ເອົາສະປອນເຊີກໍໄດ້ໄປ. ເອົາສີເຫຼືອງ. ນ້ຳຫຍັງກໍໄດ້ປົນມາໂລດ ທຸກເຈົ້າ ໃຫ້ຊື້ກິນເດີໄປ. ເອົາສະປອນເຊີນີ້ມາໃຫ້ທາງອັນພໍ່ນ້ອງທາຍ ແລ້ວກໍທີ່ເຫຼືອຊຸມເຈົ້າຊື້ຫຍັງກໍຊື້ໂລດໄປ. ເອົາແຕ່ນ້ຳໃນຫັ້ນແຫຼະ ຊື້ເບິດຫັ້ນແຫຼະເດີ. ໄປ ມັນນອນໄດ້ໃຫ້ຈ້າງເກ. ໄປ ໄປເບິ່ງນຳກັນ. ໃສ່ລອງເບິ່ງເນາະ ຄືຢູ່ບໍ່? ຄືຢູ່. ໃຫ້ເກີບບໍ່ ຄືບໍ່ໃສ່ນະ? ມັນກໍໜຽວ ມັນຍາກ. ໂອ້ ມັນຍາກຄັບ. ຍາກໃສ່ເກີບ. ບໍ່ ຄັນວ່າຕອນແລງນີ້ ຄັນວ່າຝົນບໍ່ຕົກນີ້ຊິເຮັດງ່າຍຢູ່ເນາະ. ໂດຍ. ຄັນມັນ ເພາະວ່າດິນນີ້ມັນຕົກມານີ້ມັນໜຽວ ມັນຍາກ. ນາຍໄປເຂົ້າຮົ່ມໄປລູກໄປ ມັນຮ້ອນແດດໄປ ໄປນັ່ງຫຼິ້ນຢູ່ຮົ່ມພຸ້ນໄປ. ຈັກໜ້ອຍບໍ່ສະບາຍ. ເອົາ ຄັນວ່າມັນແດດແຮງນະ ເຮົາກໍເຂົ້າຮົ່ມກ່ອນໄດ໋ອ້າຍເອີຍ. ໂດຍ ໂດຍ ໂດຍ. ເຮົາມັນບໍ່ມີໃຜບັງຄັບໄດ໋ເນາະ. ໂອ້ຍ ອັນນີ້ກໍຈິດໃຈເອງແຫຼະ. ເຮົາຢາກເຮັດ ເຮົາຢາກເອງ ນີ້ແຫຼະ ເຮັດປັບໃຫ້ມັນ ນີ້ກູຕ້ອງປັບ ງາມ. ຢາກເຮັດເອງຂອງເຮົາເອງນີ້ແຫຼະເນາະ. ໄດ້ດິນແລ້ວກໍ ນ້ຳກໍຈຶ່ງປັບເອົາ ຄ່ອຍປັບເອົາ. ໂດຍ ໂດຍ ເອົາເນາະ ຄັນວ່າມັນແດດແຮງກໍເຂົ້າຮົ່ມກ່ອນເນາະ. ເອົາ ມາເຂົ້າຮົ່ມພີ້ກ່ອນຊະ. ນີ້ ກໍບໍ່ເຈື່ອນແຮະ ເຮັດ ໄດ້ຢູ່ ໄດ້ຢູ່ອ້າຍ. ໄດ້ເດ້. ໄດ້ຢູ່ ບໍ່ເຖິງກັບເຈື່ອນປານໃດດອກ ໄດ້ຢູ່ດອກ. ເອົາ ນັ່ງຢູ່ຮົ່ມກ່ອນກໍໄດ້ເນາະ ດຽວລໍນ້ຳທາງນ້ອງເພິ່ນໄປຊື້ມາກໍໄດ້. ມີຕຽງນີ້ມານັ່ງອັນໜຶ່ງອະເນາະ. ໂດຍ. ໃຫ້ນ້ອງໆເພິ່ນມານັ່ງນີ້ ໂອ້ ຄັກເດ້ນີ້ ເຢັນຄັກຊ້ຳ. ຍັງຄາວຽກນະ ເຮົາກໍຢາກເຮັດຢູ່ດອກ ບໍ່ມີຄາວຽກ. ເຮົາກໍຕັດ. ມື້ນີ້ພໍ່ໃຫ້ພັກຜ່ອນມື້ນີ້. ມື້ອື່ນໄປເສຍຫຍ້າ. ມື້ອື່ນກໍເສຍຫຍ້າເນາະ. ໂດຍ. ເຮົາເຮັດສ່ຳທີ່ເຮົາເຮັດໄດ້ແຫຼະ ມື້ນີ້ກໍເນາະ ຄ່ອຍເຮັດໄປເນາະ. ຄ່ອຍເຮັດໄປ. ກໍສ່ຳນີ້ກໍກັບມາແຕ່ໄຮ່ກໍເລີຍກໍພັກຜ່ອນໜ້ອຍໜຶ່ງ ກໍໄປເຮັດຢູ່ນີ້ເລີຍ ໄປປັບຢູ່ນີ້ເລີຍ. ຄ່ອຍເຮັດ ຄ່ອຍໄປຄ່ອຍມານີ້ເລີຍ. ແມ່ນແຫຼະ. ໃຫ້ມັນງາມຫັ້ນນະ ໄດ້ດິນຂອງເຮົາ. ແຕ່ກີ້ບ່ອນເຮົາຢູ່ກໍເປັນໂພນເດ້. ໝ່ອງອັນຢູ່ເຮືອນນັ້ນບໍ່? ໂດຍ. ອໍ. ເຮົາກໍຂຸດເອົານັ້ນແຫຼະ ເອົາສຽມເອົາຊັ້ນນີ້ແຫຼະ. ຄ່ອຍປັບຂີ້ເອົາເນາະ. ໂດຍ. ແຕ່ກີ້ຮົກນະ ບ່ອນເຮົາຢູ່ນະ. ບໍ່ແມ່ນແຕ່ຢູ່ຊ້ຳ ກຸບໄລ່ກໍໃຫຍ່ພະລຶກພະລຶກ. ເອົາ ທຳເຂົ້າໄປເນາະ ດຽວມັນແໜ້ນ ດຽວນ້ຳມາກໍ ດິນມັນກໍໄຫຼແຕ່ແຖວນີ້ແຫຼະເນາະ. ໂດຍ. ມັນລົງໄປບໍ່ໄກປານໃດຫຼອກ. ກໍຂຶ້ນໄປເລື້ອຍແລ້ວບັດນີ້. ໃຫ້ມັນເຫຼືອ ພຽງແລ້ວກໍເຮົາກໍໄປເລີຍ. ຄັນວ່າມັນພຽງເທົ່ານີ້ ເຮົາກໍຕ້ອງຄ່ອຍປັບລົງໄປພຸ້ນອີກເນາະ. ໂດຍ. ເອົາ ມັນແດດເນາະ ນັ່ງກ່ອນກໍໄດ້ເດີເອື້ອຍເດີ. ໃຈເຢັນໆ ໃຈເຢັນໆເນາະ ແດດຮ້ອນອ້າວໂລດ ນັ້ນໄດ໋ພີ່ນ້ອງເອີຍ. ບໍ່ແນ່ໄດ໋ ຢ້ານຕອນແລງຝົນຕົກລົງມາອີກບໍ່ຈັກ ບໍ່ຈັກແຫຼະ ອາກາດ ເວລາເກົ່າບໍ່ຈັກເນາະ. ໂດຍ. ຕ່ຳເວລາເກົ່ານະພໍແຮງເດ້ເນາະ. ແຕ່ມັນແໜ້ນແລ້ວເດ້. ໂອ້ ຄັກແລ້ວ ກະແດດສອງມື້ສາມມື້ກະແໜ້ນເລີຍແຫຼະ. ເອົາເນາະ. ເອົາ ລົດໂລນີ້ ໂອ້ ໂລຕີນນັ້ນແຫຼະ ໂລນີ້ ໃຫ້ມັນພຽງເດ້. ແມ່ນເນາະ. ດຽວໂຊນທາງນັ້ນ ດຽວເຮົາຈັ່ງຄ່ອຍປັບເອົາເນາະອ້າຍເນາະ. ໂດຍ. ຈັ່ງເທື່ອມີແນວຫັກໄມ້ຫັກຕອກ ເຮົາເຄຍພຸ້ນແຫຼະ ຈັ່ງເທື່ອມີແນວຂອງປູກຂອງຝັງເນາະ. ໂດຍ. ຈັ່ງເທື່ອເຮົາຊິໄດ້ປັກໄປຕາມລິມຫັ້ນ. ມີດອກ ມີແຕ່ແຄ່ນັ້ນ ເຮົາກໍເລີຍ ທີ່ຕົວນີ້ກໍເຮົາກໍເລີຍມາຂຸດໂພນຕົວນີ້ກໍຂຸດຢູ່ນີ້. ໂດຍ. ອັນນີ້ແຫຼະເຮົາ ເລື້ອຍໆແຫຼະ ເຮົາປັບໄປແຖວນີ້ ເພື່ອມີທີມງານເພິ່ນຊື້ຫຍັງມາຝາກເນາະ. ໂດຍ. ເຮົາຊິໄດ້ປັກໄປຕາມຮິມນີ້ເລີຍນະ. ເຮົາກໍຕອນນັ້ນແຫຼະເຮົາຈະປູກ ກັບທາງນັ້ນແຫຼະ ແດນເຂົາສະບາຍ ເວລາ ໂດຍ ເກີດໄປມາກໍສະບາຍ ແລ້ວກໍມີເຮົາປູກແລ້ວ ຈັ່ງງ່າຍ ມັນຈັ່ງອັນນີ້ເນາະ. ໂດຍ. ບ່ອນນັ້ນ ເຈີ ໄດ້ເວລາເຮົາປູກກ້ວຍ ເຮົາກໍທັນປູກ ບໍ່ແມ່ນ ກ້ວຍນີ້ກໍສ່ວນຫຼາຍກໍເຂົາຈະ ເຮົາກິນໄດ້ແລ້ວວ່າ ມັນຫົກໜ້ອຍໜຶ່ງກ້ວຍ ມັນຫົກເນາະ. ໂດຍ. ມັນຫົກ ເວລາເຮົາປູກນີ້ກັນໄດ້ ເບ້ຍໝາກມ່ວງແມ່ກະເຮົາຈະປູກ ມີໝາກນຳຍຳໄຍ ໝາກອິນຈີ ໝາກມ່ວງເນາະ ໝາກມ່ວງແຫຼະ ສ່ວນຫຼາຍຢາກໄດ້. ເອົາ ຕົງນີ້ເປັນຫຍັງນະ. ເອົາ ລົດລ້ຳເມື່ອຍແລ້ວເນາະ. ເອົາ ນັ່ງກ່ອນ ນັ່ງກ່ອນກໍໄດ້. ນີ້ ລໍເຂົ້າກໍເລີ່ມນີ້ ຫຼຸດເບິດແລ້ວເນາະ. ໂອ້ ເຢັນເດ້ນີ້ເນາະ ມັນມີຮົ່ມເດ້. ໂອ້ ນັ້ນແຫຼະ ເຮົາກໍຍັງຂໍ້ໜຶ່ງ ຢາກຕັດສອງງ່ານີ້ແຫຼະ. ຫຶ? ຂໍນຳເພິ່ນ ບໍ່ ໄປຕອນສອງງ່ານີ້ ບໍ່ຕັດກໍໄດ້ ພໍລະ. ບໍ່ຕັດ ມັນຄືມັນສະບາຍແບບເຮົາ ແຕ່ວ່າເອົາໄວ້ເຮັດຮົ່ມຫັ້ນນະ ມັນສູງຢູ່. ອັນນີ້ກໍຄັກແລ້ວເນາະ ໄດ້ແລ້ວນີ້ ບໍ່ຕໍ່ ບໍ່ ຖຽງບໍ່ນີ້. ບໍ່ຕັດກໍຢ່າ ໄດ້ແລ້ວນີ້ ເຮັດຮົ່ມນີ້. ເອົາແລ້ວກໍສອງສາມມື້ນີ້ກໍເຮົາຕັ້ງຢູ່ນີ້ແຫຼະ. ຕຽງມານັ່ງນອນຫຼິ້ນຢູ່ນີ້ ໂອ້ຍ ຄັກເລີຍນີ້. ມັນຮົ່ມໜ້ອຍໜຶ່ງແລ້ວບົນນີ້. ແມ່ນໆ ອ້າຍ ຟັງເບິ່ງ ຄັນວ່າໜ້າດິນແຖວນີ້ເຮົາປັບແລ້ວ ຄັນວ່າມັນເຫຼືອເຮົາຈັ່ງເອົາລົງພຸ້ນເນາະ. ໂດຍ. ເອົາເທລົງໄປພຸ້ນນຳອີກ ກໍເຮັດໄປ. ເອົາເນາະ ໃສ່ນ້ຳເຮົາມາແລ້ວບໍ່? ເຮັດຜູ້ໄປເລີຍ ໂອ້ ແດະນີ້ ໂອ້ ໄດ້ສ່ວນໃໝ່ໄດ້ສ່ວນເນາະ ຄັກແລ້ວເນາະ. ໂອ້ ແຕກຈາກຈາກ ໂອ້ ໂນ້. ອ່ະ ດຽວຄ່ອຍໄລ່ມາພີ້ອ້າຍເນາະ. ໂດຍ ໄລ່ມາພີ້ ຂຸດກະຕາມແດນເຮົານີ້ແຫຼະ ຕາມແດນໄປນີ້ແຫຼະ ດຶງໄປພຸ້ນແຫຼະເນາະ ຕ້ອງສຽງໆໄປແຫຼະເນາະ. ໂດຍ. ໄປໆ ເຂົ້າຮົ່ມກ່ອນຊະອ້າຍ ໄປ ເຂົ້າຮົ່ມກ່ອນ ຮ້ອນ ອັນນີ້ກ່ອນ ຕັກນ້ຳມາກ່ອນ. ໂອ້ ເອົາ ເອົາ ໂອເຄຊະເນາະ. ດຽວລໍອັນນີ້ກ່ອນພີ່ນ້ອງເອີຍ ເອົານ້ຳໃນມາກ່ອນບາດນີ້ເນາະ ກິນນ້ຳກິນໃນແລ້ວກໍຈັ່ງຄ່ອຍເຮັດໄປບາດນີ້ເນາະ. ໂດຍ. ເດັກມື້ລະໜ້ອຍ ຄ່ອຍປັບໄປນີ້ແຫຼະເນາະ. ອັນນັ້ນນ້ອງໄມ້ເອົາໄມ້ມາໃຫ້ບໍ່ຊຽງກໍໄດ້ລູກ. ໂດຍ. ເອົາ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ປັບໜ້າດິນເຮັດໄປເລື້ອຍໆ ພີ່ນ້ອງເອີຍ. ປັບໄປເລື້ອຍໆ ວ່າກັນບາດນີ້ເນາະ ດຽວເບິ່ງນຳກັນອີກ ຄັນວ່າຟ້າຝົນບໍ່ຕົກມັນຈັ່ງອັນນີ້ເນາະ ເຮັດກໍງ່າຍ ຄັນວ່າຟ້າຝົນຕົກນີ້ກໍຍາກແລ້ວ ມື້ວານນີ້ກໍນ້ຳທະລັກດິນລົງໄປແທ້ນີ້ພີ່ນ້ອງເອີຍ. ໄປເນາະ ຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ ດຽວຍັງມາຕໍ່ກັນໃນຄລິບໜ້າເນາະ ເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ ສະບາຍດີ.